ຊ່ວງນີ້ບ່າວໂອ່ງຂີ້ຄ້ານກຳລັງເດີນສາຍເນາະ ໄປຣີວິວສິນຄ້າ ງານເຂົ້າຕິດໆ ພີ່ນ້ອງ. ລ່າສຸດເກືອບລົດຕຳພີ່ນ້ອງ ບ່າວຍຸກ 90 ຮ້ອງໃສ່ລາວຈົນໜ້າແຫຼໄປພີ່ນ້ອງເອີຍ. ເພາະວ່າບ້ານນອກເຂົ້າໃນເມືອງເນາະ ວ່າແຕ່ວ່າຂ້າມທາງ ຂ້າມທາງ ລາວກໍບໍ່ສະດຽວເບິ່ງລົດເນາະ ລົດຈົນບີບແກ່ໃສ່ເນາະພີ່ນ້ອງ ເກືອບລົດຕຳແລ້ວພີ່ນ້ອງ. ບ່າວໂອ່ງຂີ້ຄ້ານພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງ ພົບກັບບ່າວທອງຫຼອນຄືເກົ່າເນາະ. ມື້ນີ້ຈະມາເວົ້າເລື່ອງໂອ່ງຂີ້ຄ້ານອີກເຊັ່ນເກົ່າເຊັ່ນເຄີຍເນາະ. ກະຕໍ່ຈາກ EP ວັນກ່ອນເນາະ ເຮົາເຄີຍເວົ້າໄປແລ້ວຄລິບໜຶ່ງເນາະ ເວົ້າເລື່ອງໂອ່ງຂີ້ຄ້ານນະ. ມື້ນີ້ກະຊິມາເວົ້າເສີມເຕີມອີກຈັກເລັກຈັກນ້ອຍເນາະ. ໂອ່ງຂີ້ຄ້ານຕອນນີ້ນີ້ ລາວກະຫາເງິນມາລ້ຽງຄອບຄົວລາວກະຄ່ອນຂ້າງວ່າໂອເຄຢູ່ໃດ໋ພີ່ນ້ອງ. ກະຄືບ່າວຍຸກ 90 ພາລາວໄປເນາະ ລາວກະມີງານເຂົ້າມາຕະຫຼອດເນາະ ຮັບງານຕະຫຼອດ ເຂົາເຈົ້າກະໃຫ້ໄປຣີວິວເນາະ ສິນຄ້າຕ່າງໆ ເດີນສາຍຫັ້ນແຫຼະ ວ່າງ່າຍໆຊະ ເດີນສາຍໄປນະຄອນຫຼວງວຽງຈັນ. ລ່າສຸດເກືອບລົດຕຳພີ່ນ້ອງ ເກືອບລົດຕຳຂ້າມທາງພີ່ນ້ອງເອີຍ. ບ່າວຍຸກ 90 ຮ້ອງໃສ່ລາວວ່າ ໂອ້ຍ ເກືອບລົດຕຳຕາຍວ່າຊັ້ນ. ລາວກໍໜ້າແດ່ໄປ ລາວກໍແກ້ເຂີນໄປ ລາວກໍເຮັດໜ້າງອກຊ້າຍງອກຂວາ ເຮັດໜ້າບູດຈຸງໂງ່ຢູ່ ຖືກຍຸກ 90 ຮ້າຍໃສ່ ແບບວ່າລາວຂ້າມທາງໄປຮອດເລນໜຶ່ງແຫຼະເນາະ ໄປຮອດສັນດອນກາງທາງ ລາວກໍຊິຂ້າມໄປອີກເບື້ອງໜຶ່ງໃຫ້ມັນຫວິດເລີຍນະ ແຕ່ວ່າລາວບໍ່ສະດຽວໃຈເບິ່ງລົດນະ ລົດບີບແກ່ໃສ່ລາວ ກີດ ກີດ ກີດ. ບ່າວຍຸກ 90 ວ່າ ໂອ້ຍ ເຈົ້າກໍຢຸດກ່ອນຕິ ເບິ່ງລົດກ່ອນຕິ ບໍ່ແມ່ນວ່າເຈົ້າຊິແລ່ນຂ້າມໄປໂລດ ບັດເຂົາບໍ່ເຫັນເຈົ້າຫັ້ນ ເຈົ້າແລ່ນຕັດໜ້າລົດເຂົາຢ່າງກະທັນຫັນ ເຂົາເບຣກບໍ່ທັນ ເຂົາຢຽບເຈົ້າຖິ້ມໄດ໋ ວ່າຊັ້ນນະ. ກໍຄ່ອຍບອກ ຄ່ອຍເວົ້າ ຄ່ອຍສອນລາວໄປນຳ ວ່າຊັ້ນນະ. ບ່າວຍຸກ 90 ກະເບິ່ງລາວສ່ຳພໍ່ ວ່າງ່າຍໆຊະ. ລາວກະ ບ່າວໂອ່ງຂີ້ຄ້ານ ລາວກະເຖົ້າແລ້ວແຫຼະ ລາວກະອາຍຸແກ່ກວ່າສ່ຳອ້າຍເນາະ ຫຼືວ່າສ່ຳພໍ່ກໍໄດ້ໄປ ເພາະວ່າແຂ້ວລາວກໍອອກໄປຫຼາຍແລ້ວ. ກໍບໍ່ຮູ້ວ່າລາວອາຍຸລື່ນກັບບ່າວຍຸກ 90 ນີ້ຈັກປີເນາະ ແຕ່ຄວາມເປັນຈິງແລ້ວເຮົາເບິ່ງກໍຄືກັບພໍ່ກັບລູກເນາະ ຄືບ່າວຍຸກ 90 ເປັນພໍ່ ແຕ່ວ່າບ່າວໂອ່ງຂີ້ຄ້ານເປັນລູກກໍໄດ້ໄປ. ເວົ້າເຖິງລັກສະນະວ່າການດູແລຫັ້ນນະພີ່ນ້ອງ ແທ້ຈິງອາຍຸມັນກໍໂອ່ງຂີ້ຄ້ານແຫຼະ ຫຼາຍກວ່າເນາະ ແຕ່ວ່າດ້ວຍຄວາມວ່າບ່າວໂອ່ງຂີ້ຄ້ານລາວບໍ່ເຄີຍອອກໄປໃສມາໃສເດ້ ລາວຢູ່ແຕ່ໄຮ່ແຕ່ສວນ ຢູ່ເຮືອນ ຢູ່ແຕ່ເຮືອນແຕ່ຊານນະພີ່ນ້ອງ. ຄົນບໍ່ເຄີຍເຂົ້າໃນເມືອງ ຄົນບ້ານນອກຂອງເຂົາມີເຮົາອັນນັ້ນເນາະພີ່ນ້ອງ. ບາດນີ້ດ້ວຍຄວາມວ່າລາວຫຼົງລັງວ່າຊັ້ນສາ ຫຼືວ່າບ່າວຍຸກ 90 ໄປຖ່າຍເອົາແລ້ວເນາະ ເບື້ອງຕົ້ນຫັ້ນນະ ກໍເກີດມີກະແສ ຫຼືວ່າຫຼົງລັງມາ ເຂົາເຈົ້າກໍຈ້າງເນາະ ໄປຣີວິວສິນຄ້ານັ້ນນີ້ເນາະ ເວົ້າງ່າຍໆຊະ. ກໍຄືລ່າສຸດທຳອິດກໍແມ່ນວ່າ ເຮຍມິງເນາະ ເປັນເຈົ້າຂອງຂາຍດິນຫັ້ນນະ ເປັນນັກທຸລະກິດທີ່ໂດ່ງດັງ ທີ່ວ່າໃນລະດັບໜຶ່ງຫັ້ນແຫຼະ ວ່າງ່າຍໆຊະ. ເຮຍມິງນີ້ເປັນຜູ້ຂາຍດິນເນາະ ເປັນຜູ້ເຮັດອະສັງຫາລິມະຊັບເນາະ ບໍລິສັດມະຫາຊັບຫັ້ນແຫຼະ ກ້າວໜ້າມະຫາຊັບ ວ່າງ່າຍໆຊະ ຂາຍດິນຂາຍລອນວ່າຊະ ຂາຍເຮືອນຂາຍຊານ ກໍແມ່ນວ່າເອົາລາວໄປເຮັດຄອນເທັນເນາະ ເບື້ອງຕົ້ນເນາະ ແລ້ວກະອອກຜົນງານເພງຫັ້ນແຫຼະ ອອກຜົນງານເພງຮຽບຮ້ອຍເນາະ ກະຊິມີເນື້ອຫາຢູ່ປະມານວ່າ ຂ້ອຍເຊົາແລ້ວເດີ ເຊົາແລ້ວເດີ ເຊົາຂີ້ຄ້ານແລ້ວເດີເນາະ ຢ່າລາຂ້ອຍເດີ ຂ້ອຍຄ້ານກະມີເຫດຜົນ ຫັ້ນນະ ປະມານນີ້ເນາະ. ໄປຫາຟັງເບິ່ງພີ່ນ້ອງ ຊື່ເພງວ່າ ຂີ້ຄ້ານຍ້ອນເມຍນະ ຂີ້ຄ້ານຍ້ອນເມຍວ່າຊັ້ນ. ໄປຟັງເອົາເດີພີ່ນ້ອງເດີ ກະພໍຟັງຢູ່ເນາະພີ່ນ້ອງເນາະ ພໍຟັງຢູ່ ຕາມພາສາລາວຫັ້ນແຫຼະ ເພງລາວຫັ້ນແຫຼະເນາະພີ່ນ້ອງເອີຍ. ອັນເພິ່ນກະແຕ່ງມາໃຫ້ລາວຮ້ອງເນາະ ກະໂດ່ງດັງ ມີຄົນເຂົ້າໄປເບິ່ງຫຼາຍຍອດວິວຫຼາຍພີ່ນ້ອງ ຫຼາຍໝື່ນຫຼາຍແສນວິວແຫຼະເນາະ ຫຼາຍລ້ານວິວເດ້ ຄົນໄປເບິ່ງ. ຫຼັງຈາກນັ້ນກໍມີງານມາຕະຫຼອດເນາະ ມີງານເຂົ້າມາຕະຫຼອດ. ບ່າວຍຸກ 90 ກໍພາລາວໄປ ວ່າງ່າຍໆຊະ ພາລາວໄປເປີດບັນຊີບັນຊົມຫັ້ນແຫຼະ ໄປເປີດບັນຊີທະນາຄານເນາະ ເພື່ອຮັບເງິນຮັບຄຳ. ໄດ້ເງິນມາແລ້ວກໍພາລາວໄປຝາກເງິນຝາກຄຳໄວ້ເນາະ ໂດຍຄິດວ່າ ເຮົາກໍຕ່າງຝ່າຍຕ່າງໄດ້ປະໂຫຍດເນາະ ກໍໄປນຳກັນ ໄດ້ເງິນມາກໍປັນກັນນະພີ່ນ້ອງ. ພໍໃຫ້ລາວຫັ້ນເຮັດເຮືອນເຮັດຊານເນາະ ເຮັດເຮືອນເຮັດຊານໃໝ່ ຫຼືວ່າມີເງິນສົ່ງເສີມຝາກໃຫ້ລູກໃຫ້ເມຍ ຫຼືວ່າໃຊ້ຈ່າຍໃນຄອບຄົວເຮືອນຊານແຫຼະ ຊື້ປາແດກແປ້ງນົວແຫຼະ ເຄື່ອງໃຊ້ຂອງສອຍເນາະ. ຫຼັງຈາກທີ່ວ່າລາວຂີ້ຄ້ານນອນເວັນ ແລ້ວກໍຂີ້ຄ້ານ ບໍ່ໄປບໍ່ມາ ເຮັດງານການສ້າງກໍເຮັດນຳໝູ່ໄປຊັ້ນແຫຼະເນາະ. ແຕ່ວ່າດ້ວຍຄວາມຂີ້ຄ້ານ ລາວກໍຂີ້ຄ້ານອີ່ຫຼີຂອງລາວແຫຼະ ແຕ່ວ່າບໍ່ໄດ້ຂີ້ຄ້ານເຖິງຂັ້ນວ່ານອນຢູ່ນອນກິນບໍ່ເຮັດຫຍັງເລີຍ ລາວກໍເຮັດຢູ່ ແຕ່ວ່າກໍຂີ້ຄ້ານ ບໍ່ຫຼູຄືໝູ່ແຫຼະ ວ່າງ່າຍສາ ກໍເຮັດແຫຼະ ເຮັດຄືບ້ານຄືເມືອງເພິ່ນ ຫາຢູ່ຫາກິນຄືກັນ ແຕ່ວ່າຂີ້ຄ້ານບໍ່ຫຼາຍ ຫຼູໝັ່ນໜ້ອຍ ວ່າງ່າຍ ຂີ້ຄ້ານຫຼາຍກວ່າໝູ່ ວ່າງ່າຍສາ. ຂີ້ຄ້ານຫັ້ນຫຼາຍ ແຕ່ວ່າຫຼູໝັ່ນໜ້ອຍ ໝູ່ຫັ້ນຫຼູໝັ່ນຫຼາຍ ຂີ້ຄ້ານໜ້ອຍດຽວເນາະ ລາວຫັ້ນເອົາແຕ່ນອນ ວ່າງ່າຍສາ ເຮັດໜ້ອຍດຽວ. ເມຍລາວກໍບໍ່ເວົ້າໄດ໋ລະ ເມຍລາວກໍຮັກແພງຜົວລາວຫຼາຍເນາະ. ເມຍລາວກໍບອກວ່າ ເຈົ້າບໍ່ເຮັດ ເຈົ້າກໍຢູ່ເຮືອນສາ ໜຶ້ງເຂົ້າເປົ່າໄຟຖ້າຂ້ອຍ ຂ້ອຍຊິໄປໄຮ່ໄປນາ ເຈົ້າກໍບໍ່ເຮັດກໍຢູ່ນີ້ແຫຼະ ຄວາມໝາຍວ່າປະມານນັ້ນເນາະ. ລາວກໍແພງຜົວລາວໄດ໋ ເຖິງວ່າຜົວລາວຊິຂີ້ຮ້າຍທ້າຍເປ ເຖິງວ່າຜົວລາວຊິຂີ້ຮ້າຍ ຊິຂີ້ຄ້ານ ແຕ່ລາວກໍຍັງຮັກຜົວລາວ. ໄປວຽງຈັນຄັ້ງແລກນີ້ ກັບມານີ້ ເມຍນີ້ຄຽດ ບ່າວຍຸກ 90 ຕ້ອງໄປຍົວະເອົາ ໄປອອຍເອົາ ໄປອະທິບາຍສູ່ຟັງວ່າ ຜູ້ສາວຜູ້ແສ້ທີ່ມາຖ່າຍ ມັນເປັນຄອນເທັນເດີ. ຜູ້ສາວຜູ້ແສ້ທີ່ມາຖ່າຍມາອີ່ຫຍັງນຳຫັ້ນ ທີ່ເຈົ້າເຫັນຜ່ານໂທລະສັບຫັ້ນ ຢ່າວ່າຊັ້ນວ່າຊີ້ ຢ່າຫວງຜົວຫຼາຍເນາະ ຜົວໄປຫາເງິນຫາຄຳ. ລາວວ່າບໍ່ໃຫ້ຫາກະຢ່າ ລາວວ່ານອນຢູ່ເຮືອນ ຂ້ອຍຊິຫາ ຂ້ອຍຊິໄປເຮັດໄຮ່ເຮັດນາໃຫ້ກິນເອງດອກ ລາວວ່າ. ລາວຫວງຜົວລາວ. ໃນສາຍຕາຄົນອື່ນກໍຊິຂີ້ຮ້າຍທ້າຍເປເນາະ ບໍ່ຈົບບໍ່ງາມ ແຕ່ວ່າໃນຄວາມເປັນເມຍນີ້ກໍຍັງມອງວ່າຜົວນີ້ເປັນເທວະດາ ເປັນເທບະບຸດຂອງຫົວໃຈຂອງຊີວິດຄືເກົ່າເນາະ ເຂົາກໍຍັງຮັກຂອງເຂົາເນາະ. ຢ່າວ່າເຂົາເດີວ່າຂີ້ຮ້າຍທ້າຍເປຈັ່ງຊັ້ນ ກໍຍັງຊິໄປຮັກໄປຫຍັງ ຂີ້ຄ້ານກໍຂີ້ຄ້ານ ຢ່າໄປເວົ້າເຂົາ. ຜົວເມຍເຂົາຂີ້ຮ້າຍ ເຂົາກໍຍັງວ່າຜົວເຂົາຊົ່ວ ກໍຍັງວ່າເມຍເຂົາຍັງຮັກກັນນະ ຄວາມໝາຍວ່າເຂົາຢູ່ນຳກັນຈົນໄດ້ລູກສີ່ຫ້າຄົນ ບໍ່ແມ່ນໜ້ອຍໄດ໋ ລາວໄດ້ລູກຫຼາຍຄົນໄດ໋ພີ່ນ້ອງ. ເຂົາກໍຮັກຂອງເຂົາຫັ້ນແຫຼະ ຂີ້ຮ້າຍເຂົາກໍມັກຂອງເຂົາເນາະ. ແລະບາງຄົນເດ້ ບຸນວາດສະໜາເນາະ ບາງຄົນຜົວຂີ້ຮ້າຍ ຂີ້ຮ້າຍ ຜົວເມຍງາມໆໜຶ່ງ ຢູ່ແຖວບ້ານບ່າວທອງດອນກໍມີ. ເຮົາຊິໄປມອງວ່າ ຜົວຂີ້ຮ້າຍຊິຕາຍວ່າຊັ້ນ ເມຍວ່າງາມໆ ເປັນຈັ່ງໃດຄືເມຍນີ້ ຄືວ່າໄປມອງຈັ່ງຊັ້ນ ເປັນຫຍັງບໍ່ໄປເອົາຄົນຈົບຄົນງາມ ແຫຼ້ກໍແຫຼ້ ລຳກໍລຳຜົວ ບໍ່ໃຫ້ວ່າຈັ່ງຊັ້ນໃດ໋. ເຂົາເຈົ້າພໍໃຈ ເຂົາເຈົ້າກໍຮັກຂອງເຂົາແຫຼະພີ່ນ້ອງ. ຄົນເຮົາສ່ຳໜ້າງວາດສະໜາເນາະ ຄົນມັນສິນສະເໝີກັນ ເຂົາໄດ້ມາໄລ່ກັນ ຮັກກັນ ແພງກັນ ມັນກໍເປັນເລື່ອງຂອງຄອບຄົວເຂົາໃດ໋. ບັດນີ້ບາງຄົນກະຫຼໍ່ໆ ຈົບງາມບໍ່ຫຍອກເນາະ ຈົບງາມແທ້ ຈົບງາມວ່າເນາະ ຮູບຫຼໍ່ເຫຼົາເນາະ ແຕ່ພັດໄດ້ເມຍຂີ້ຮ້າຍກໍມີເນາະ ໄດ້ເມຍຂີ້ຮ້າຍກໍບໍ່ງາມ ລຳໆແຫຼ້ໆ ຕຳຕໍປໍ ຈັ່ງຊັ້ນກໍມີ. ແຕ່ວ່າເຮົາຈະໄປເວົ້າເຂົາ ເຂົາຫັ້ນບຸນວາດສະໜາເຂົາ ຄູ່ຄອງເຂົານະພີ່ນ້ອງ. ເຮົາມັກຈະໄປດ່າໝາຍ ມັກຈະໄປດູຖູກເຂົາ ບໍ່ໃຫ້ວ່າເຮົາ ໃຫ້ເຮົາຄິດວ່າ ບຸນວາດສະໜາເຂົາ ເຂົາອາດຊິເຮັດກຳເຮັດເວນທຳບຸນນຳກັນແຫຼະ ເຮັດກຳດີນຳກັນມາ ເຮັດກຳຊົ່ວນຳກັນມາກໍແລ້ວແຕ່. ເຫັນບໍ່ ເຂົາເວົ້າວ່າຜົວກຳເມຍເວນ ເຂົາເຄີຍເປັນຄູ່ຄອງກັນມາ ເຂົາເຄີຍເຮັດບຸນຮ່ວມກັນ ເຂົາຈຶ່ງໄດ້ມາພົບມາພໍ້ ມາຮັກມາແພງກັນຫັ້ນນະພີ່ນ້ອງ. ມັນເປັນວັດຖະຈັກ ເປັນຄູ່ຄອງສາຍແນນເຂົາ. ເຮົາບໍ່ເຂົ້າໃຈ ເຮົາກໍມົວແຕ່ວ່າໄປໂຟກັສ ໄປມອງແຕ່ເປືອກພາຍນອກເຂົາເນາະ ແລ້ວກໍໄປເວົ້າໃສ່ເຂົາ ບູລີເຂົາ ຈັ່ງຊັ້ນບໍ່ໃຫ້ເວົ້າເນາະພີ່ນ້ອງ. ອັນນີ້ໃນແງ່ຄິດຂອງບ່າວທອງຫຼອດເປັນແນວນັ້ນ. ເຮົາຢ່າໄປດູຖູກດູແຄນຄົນອື່ນ ໂດຍທີ່ວ່າຕັດສິນຮູບລັກພາຍນອກເດ້ພີ່ນ້ອງ. ຊົ່ວກະເຂົາ ດີກະເຂົາ ແຕ່ວ່າຢ່າງໃດກະຢ່າເນາະ. ແນວດີເຮົາກະເອົາ ແນວດີບໍ່ດີເຮົາກະບໍ່ເອົາ. ເຮົາເບິ່ງແຕ່ຫູດູແຕ່ຕາ ມາວິເຄາະ ເຮົາກະວິເຄາະໃນລັກສະນະເປັນກາງ ເຮົາບໍ່ຮັກບັງຊາບຽງ ບໍ່ຕີຂ້າງ ໃຜຜິດກະວ່າຜິດ ໃຜຖືກກະວ່າຖືກ ໃຜຜິດກະວ່າຜິດ ແລ້ວກະໃຫ້ກຽດທັງສອງຝັ່ງສອງຝ່າຍ. ບໍ່ໃຫ້ໄປດູໝິ່ນດູແຄນ ໄປເວົ້າໃສ່ຮ້າຍປ້າຍສີຄົນອື່ນ ບໍ່ ບ່າວທອງຫຼອດບໍ່ມັກແນວນັ້ນເນາະ ພີ່ນ້ອງເນາະ. ເວົ້າໄປຫຼາຍມັນກະຊິຍາວ ເວົ້າມາໃສ່ ເວົ້າມາສະເພາະອັນບ່າວຍຸກ 90 ແລ້ວກະໂອ່ງຂີ້ຄ້ານຊະເນາະ ເອົາປະເລັນແຂນໆຊະເນາະ. ແລະກະເທື່ອທີສອງໄຫຼໄປເລີນສາຍເດ້ ໂອ່ງຂີ້ຄ້ານເນາະ ໄປເລີນສາຍແລ້ວ ກະບໍ່ອຶດເນາະ ບ່າວພໍ່ຄ້າຫຼໍ່ບໍ ຫຼືວ່າເຈົ້າຂອງແບຣນອື່ນໆນີ້ກະຈ້າງລາວແຫຼະໄປຣີວິວ ໄປຣີວິວວ່າລາວມີ ເປັນຜູ້ມີກະແສເນາະ ກະໄປເນາະ ໄປຈ້າງລາວໄປ ລາວກະບໍ່ໄດ້ເຮັດຫຍັງຫຼາຍ ລາວກະນອນ ເອີ້ນລາວມາກິນເຂົ້າ ລາວກະວ່າຂີ້ຄ້ານ ຂີ້ຄ້ານນະ ບໍ່ຢາກໄປນະ ຂີ້ຄ້ານນະ ແນວນັ້ນແນວນີ້ເນາະ ກະເວົ້າດົວຫົວມ່ວນເນາະ. ອັນລາວບໍ່ເຄີຍກິນອັນໃດບໍ່ ລາວບໍ່ເຄີຍກິນ ລາວກະໄດ້ກິນເດ້ ສະຕອກສະເຕັກ ອາຫານເມືອງນອກເມືອງນາ ອັນໃດອາຫານຫຼູໆຫຼາໆ ລາວກະໄດ້ກິນເບິດ ລາບກ້ອຍ ຊອຍແຊ ສົກເຫຼັກ ລາວກະໄດ້ກິນເບິດ ອາຫານທະລົງທະເລ ໂອ້ຍ ລາວກະຖືກໃຈລາວ ຕິແຕ່ລາວແຂ້ວບໍ່ດີ ພີ່ນ້ອງເອີຍ ແຂ້ວລາວຫ່າງ ແຂ້ວລາວຫັກໄປເຄິ່ງໜຶ່ງແລ້ວ ພີ່ນ້ອງ. ຄັນແຂ້ວລາວດີ ໂອ້ຍ ລາວຄືຊິກິນຄັກຂະໜາດ ຈິບວາຍເມືອງນອກພຸ້ນໃດ໋ ກິນແບບບໍ່ເຄີຍກິນກະໄດ້ກິນນະ ອາຫານຍີ່ປອກຍີ່ປຸ່ນ ນີ້ແຫຼະເນາະ ໜູຕົກຖັງເຂົ້າສານເນາະ ຖືກບັດໂຊກດີບັດຊິລັງເນາະ ພີ່ນ້ອງເນາະ. ມັນມີເພງອີກເພງໜຶ່ງທີ່ຍຸກ 90 ຮ້ອງວ່າ ຂີ້ຄ້ານກະ ແລະກະລັງໄລ່ກະດີໄລ່ຫັ້ນນະເນາະ ຂີ້ຄ້ານກະຍັງດີໄລ່ ກະຍັງລັງໄລ່ ນອນຢູ່ຊື່ໆກະລັງ ປະມານນີ້ນະ ນອນຢູ່ຊື່ໆກະລົງກະລັງຫັ້ນນະ ພີ່ນ້ອງ. ອັນມັນມີຫຼາຍຜົນງານເພງຢູ່ ລອງໄປເສີດໄປຫາຟັງເບິ່ງເນາະ ພີ່ນ້ອງເນາະ. ຈັ່ງວ່າ ໂອ້ ຈັ່ງຊີ້ກະມີເດ້ ພີ່ນ້ອງ. ບາດນີ້ກັບມາຄັ້ງທີສອງນີ້ເນາະ ກັບມາບ້ານລາວເອງເນາະ ເມຍກະຄອງຄອຍຖ້າ ເຮັດແຕ່ງຢູ່ຄົວກິນແລ້ວ ເໝືອນກັບປະຕິບັດເໝືອນດັ່ງເທວະດາແລ້ວ ເບິ່ງຜົວນີ້ເນາະ ເບິ່ງຄືກັບເທວະດານີ້ແຫຼະ ອຸປະຖຳຄ້ຳຊູ ໂອ້ຍ ລຸກໜຶ້ງເຂົ້າ ເປົ່າໄຟ ແຕ່ງຢູ່ຄົວກິນ ຂ້າເປັດຂ້າໄກ່ພຸ້ນນະ ສູ່ຜົວນະ ບໍ່ວ່າທຳມະດາ ລາວມາລາວກະໄດ້ເງິນມາເດ້ເນາະ ຂະໜາດລາວໄປວຽງ ລາວກະຍັງໂອນເງິນໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ເມຍໄດ໋ ຄິດຄອງຄອຍຖ້າລູກຖ້າເມຍຢູ່ ຄິດເຫັນວ່າ ເມຍນີ້ຄືຊິຄອງຄອຍຖ້າແຫຼະ ລູກຄືຊິຄອງຄອຍຖ້າຜົວ ເຮົາມາຫຼາຍມື້ຫຼາຍວັນ ຄິດຮອດເມຍ ກະໂອນເງິນໃຫ້ເມຍໃຊ້ ໂອນເງິນໃຫ້ລູກໄດ໋ ຜູ້ລະລ້ານລະລ້ານພຸ້ນໃດ໋ ລາວໂອນເງິນໃຫ້ນະ. ມີຄົນໄປຖາມລາວວ່າ ມັກບໍ່ຜູ້ສາວຈັ່ງຊັ້ນຈັ່ງຊີ້ ມັກບໍ່ໂລລາວນະ ລາວເວົ້າ ລາວກະເວົ້າໄປຊື່ໆເນາະ ໃນຄລິບຄລິບໜຶ່ງລາວເວົ້າວ່າຢາກໄດ້ເມຍມາເພີ່ມນະ ເພາະວ່າມາຫາລ້ຽງລາວ ລາວວ່າລາວເປັນຄົນຂີ້ຄ້ານ ແຕ່ຈິງລາວກະເວົ້າໄປຊັ້ນແຫຼະ ແຕ່ຈິງລາວຮັກເມຍລາວແຮງໃດ໋ ຄົນໄປເວົ້າຫຍອກວ່າ ເອົາບໍ່ຜູ້ສາວຈັ່ງຊັ້ນຈັ່ງຊີ້ ລາວກະວ່າ ໂອ້ຍ ເອົາບໍ່ໄດ້ນະ ຂ້ອຍມີເມຍແລ້ວນະ ລາວຮັກເມຍລາວຫຼາຍ ລາວວ່າລາວມີເມຍແລ້ວ ລາວເວົ້າຄວາມຊື່ລາວໂລດ ເຫັນວ່າຈັ່ງຊັ້ນກະຮັກລູກຮັກເມຍໃດ໋ ພີ່ນ້ອງ. ກັບມາເທື່ອທີສອງນີ້ ບາດ ພີ່ນ້ອງ ສັງເກດໄດ້ວ່າ ພີ່ນ້ອງເຕັມເຮືອນ ພີ່ນ້ອງ ພີ່ນ້ອງຂອງລາວຫັ້ນເຕັມເຮືອນເດ້ ມາຕຸ້ມມາໂຮມກັນ ມາຖາມມາໄຖ່ກັນຫັ້ນແຫຼະ ໂອ້ ໄປຈັ່ງໃດໄປວຽງນີ້ ລະດົນຫຼາຍມື້ບໍ່ໄດ້ມາ ໄປຊຸດທີສອງນີ້ຄືຊິລ່ຳຊິລວຍເນາະ ຈັ່ງຊັ້ນຈັ່ງຊີ້ແຫຼະ ລາວກະຊື້ໂທລະສັບໃໝ່ ຊື້ຂອງຝາກຂອງຕ້ອນລູກເມຍລາວ ລາວກະມີເງິນແດ່ເກັບມາ ຈາກການທີ່ວ່າລາວໄປຣີວິວສິນຄ້າໃຫ້ເຂົາເນາະ ເອີ້ນວ່າໄປເລີນສາຍຫັ້ນແຫຼະ ກະໄດ້ເງິນມາແດ່ຈຳນວນໜຶ່ງເນາະ. ພີ່ນ້ອງນີ້ກະ ໂອ້ຍ ເຕັມເຮືອນແຫຼະ ແຕ່ກີ້ກະບໍ່ເຫັນວ່າ ນັບວ່າລາວເປັນພີ່ນ້ອງປ້ອງປາຍ ເຫັນລາວທຸກລາວຍາກເນາະ ແລ່ນໄປຂໍເຂົ້າເຮືອນນັ້ນເຮືອນນີ້ ເຂົາກະຊັງ ເຂົາກະເມີນ ເຂົາກະໜ່າຍເດ້. ບັດດຽວນີ້ນີ້ບໍ່ອຶດແຕ່ພີ່ນ້ອງ ມີບ່າວຍຸກ 90 ເອົາລົງເຟສເນາະ ເອົາລົງເຟສວ່າ ຕອນບັນຍາກາດວ່າ ມັນຄືວ່າມີຄົນຫຼາຍແທ້ ເກີບເຕັມຂັ້ນໄດເນາະ ເຕັມບັນໄດເນາະ ຜູ້ໃດຢູ່ເທິງເຮືອນ ຂຶ້ນໄປແລ້ວມີແຕ່ພີ່ນ້ອງເປັນສິບພີ່ນ້ອງ ພີ່ນ້ອງຂອງເພິ່ນນະຫຼາຍໆ ພີ່ນ້ອງຍຸກ ພີ່ນ້ອງບ່າວໂອ່ງຂີ້ຄ້ານ. ອັນນີ້ບ່າວທອງລອນມາສັງເກດວ່າ ໂອ້ຍ ແຕ່ກີ້ລາວກະບໍ່ເຫັນມີໃຜຊິມາສົນມາວົນລາວ ບາດເຫັນລາວຮັ່ງລາວມີ ເຫັນລາວຄືໆແດ່ ຄືຄ້າຍໆຄືວ່າມີເງິນຂຶ້ນມາແດ່ນີ້ ໂອ້ຍ ບໍ່ອຶດແຕ່ພີ່ນ້ອງ. ຫຼາຍຄົນກະໄປຄອມເມັນໄດ້ວ່າ ໂອ້ ວ່າແຕ່ຫຼັງແລ້ວນີ້ ບໍ່ອຶດແຕ່ພີ່ນ້ອງເນາະ ພີ່ນ້ອງບ່າວໂອ່ງຂີ້ຄ້ານນີ້ຫຼາຍເນາະ ເຂົາກະໄປຄອມເມັນແຊວໆນະພີ່ນ້ອງ. ອັນນີ້ເຮົາມາຄິດເບິ່ງນຳກັນແຫຼະ ພີ່ນ້ອງເຮົາຕັ້ງເປັນຈັ່ງຊັ້ນໃດ໋ ທຸກບໍ່ວ່າດີ ມີຈຶ່ງວ່າພີ່ນ້ອງ ລຸງປ້າຈຶ່ງວ່າຫຼານໃດ໋ພີ່ນ້ອງ. ຄັນວ່າຄາວທຸກຄາວຍາກນີ້ ເຂົາກະບໍ່ນັບຖືເຮົາເດ້ ເຂົາກະວ່າເຮົາທຸກເຮົາຍາກ ດູໝິ່ນດູແຄນ. ແມ້ແຕ່ປ້າແຕ່ລຸງ ແມ້ແຕ່ຄົນໃກ້ຄຽງພີ່ນ້ອງປ້ອງປາຍໄດ໋ ມັນເປັນຈັ່ງຊັ້ນໄດ໋ພີ່ນ້ອງ. ບ່ອນອື່ນກໍອາດຊິບໍ່ເປັນ ແຕ່ວ່າບາງບ່ອນກໍເປັນຫັ້ນນະພີ່ນ້ອງ ບໍ່ໄດ້ເໝົາລວມດອກ. ຫາກສ່ວນໃຫຍ່ຫາກເປັນຈັ່ງຊັ້ນແຫຼະ ພີ່ນ້ອງປ້ອງປາຍເຮົາຄືກັນ ອ້າຍນ້ອງ ພໍໄດ້ອາໄສໄປເພິ່ງກັນ. ຄັນວ່າເຮົາທຸກແລ້ວ ໂອ້ຍ ມີແຕ່ຄົນຢຽບຢ່ຳຊ້ຳເຕີມເຮົາໄດ໋. ພີ່ນ້ອງຄິດວ່າແນວໃດເນາະ? ລອງອອກຄວາມຄິດຄວາມເຫັນຄອມເມັນເດີພີ່ນ້ອງເດີ. ລອງເວົ້າເບິ່ງ ອອກຄວາມຄິດຄວາມເຫັນເບິ່ງ ແມ່ນຄວາມບ່າວທອງລອນເວົ້າບໍ່? ແຕ່ວ່າຄັນເຮົາທຸກເຮົາຍາກແລ້ວ ມີແຕ່ຄົນຢຽບຢ່ຳຊ້ຳເຕີມ ຊິອວຍໜ້າໄປເພິ່ງພາອາໄສໃຜກໍຍາກເດ້. ເຂົາຫັ້ນມອງວ່າເຮົານີ້ເຄີຍທຸກເຄີຍຍາກ. ເອົາຕົວຢ່າງວ່າເຮົາເຄີຍຢູ່ບ້ານນີ້ເນາະ ບ່າວທອງລອນເຄີຍເປັນຄືກັນ. ຕັ້ງແຕ່ກ່ອນຫັ້ນເຄີຍເປັນນາຍຄູເນາະ ສອນເນາະ ແລ້ວກໍບໍ່ໄດ້ລັດຖະກອນດອກ ເປັນຄູອາສາມາຫຼາຍປີ 2-3 ປີ ບໍ່ແມ່ນແລ້ວເວີຍ 4-5 ປີພຸ້ນໃດ໋ ຫຼາຍປີເຕີບໃດ໋. ແຕ່ຄວາມໝາຍວ່າບ່າວລອນກໍບໍ່ໄດ້ຕັ້ງໃຈວ່າຊິໄປເອົາລັດຖະກອນ 70 ດອກ ເພາະວ່າເປັນສອນຢູ່ໂຮງຮຽນ ເປັນໂຮງຮຽນສົງນະພີ່ນ້ອງ. ເອົາ ເວົ້າຄວາມຊື່ງູມາໃສ່ເລື່ອງລາວຂອງຕົວເອງອີກແລ້ວເນາະ. ອັນນີ້ຍົກຕົວຢ່າງໃຫ້ຟັງເນາະ. ແຕ່ບ່າວລອນກໍຄິດວ່າ ຄັນເຮົາບໍ່ໄດ້ໂຕນີ້ ເຮົາກໍຊິໄປຫາເຮັດວຽກອື່ນຫັ້ນນະ. ທີນີ້ຫັ້ນ ຊ່ວງພັກຮ້ອນຫັ້ນ ຊ່ວງເຮົາບໍ່ທັນໄດ້ໄປໃສຫັ້ນ ກໍໄປຢູ່ບ້ານເນາະ. ເຂົາກໍມອງດູໝິ່ນວ່າ ເຮົານີ້ ໂອ້ ຄືຊິບໍ່ໄປໃສມາໃສດອກ ຮຽນຈົບມາກະເຕະຝຸ່ນ ຮຽນຈົບມາກະບໍ່ມີວຽກເຮັດງານທຳ ມາເລ່ລ່ອນຢູ່ບ້ານ. ເຂົາຄິດວ່າສະເໝືອນວ່າເຮົາຍັງເປັນເດັກນ້ອຍນ້ອຍໆ ໂຕນ້ອຍໆ ທີ່ເຂົາເຄີຍເຫັນເຮົາຕັ້ງແຕ່ເດັກແຕ່ນ້ອຍຫັ້ນນະ. ເຂົາມອງວ່າເຮົາກໍຄືຊິບໍ່ມີຫຍັງ ມີພິດສົງ ມີປະໂຫຍດຫຍັງດອກ ຄືຄ້າຍໆວ່າບໍ່ມີຫຍັງດອກ ວ່າພີ່ນ້ອງ ເວົ້າງ່າຍໆວ່າ ຄິດວ່າເຮົານີ້ຍັງຕ້ອຍຕ່ຳຕົກດິນຢູ່ນະ ແບບທຸກຍາກຫັ້ນນະ ຄືເກົ່າຫັ້ນນະ ແບບວ່າເຂົາບໍ່ໄດ້ມອງວ່າ ລາວກໍຊິມີການພັດທະນາຂຶ້ນມາທີ່ດີກວ່າເກົ່າແດ່ຈັກໜ່ອຍ. ຄິດສະເໝືອນແບບດູໝິ່ນດູແຄນ ຄິດໃນມຸມວ່າ ມັນກໍແຄ່ພຽງເດັກນ້ອຍຄົນຄົນໜຶ່ງແຫຼະ ທີ່ຢູ່ບ້ານທີ່ເຮົາເຄີຍເຫັນເດັກນ້ອຍນີ້ ເວົ້າງ່າຍໆຊະ ປະເປືອຍແລ່ນອາບນ້ຳນີ້ ປະມານນັ້ນ. ເດັກນ້ອຍໆ ລ້ຽງງົວລ້ຽງຄວາຍ ເດັກຊົນນະບົດ ມັນບໍ່ໄດ້ມືນຕາອ້າປາກ ມັນບໍ່ໄດ້ວ່າມີພິເສດວິໂສຫຍັງມາຫຼາຍ ຊິຄິດວ່າ ໂອ້ ລາວນີ້ໃຫຍ່ກ້າໜ້າບານມາ ລາວໄດ້ຮ່ຳໄດ້ຮຽນ ລາວກໍມາຮອດຈຸດນີ້ ໂອ້ ລາວກໍບໍ່ຄິດວ່າລາວຊິມາຮອດນີ້ເດ້ ບໍ່ໄດ້ຄິດຈັ່ງຊັ້ນ. ເຂົາຄິດສະເໝືອນວ່າ ເຮົາຍັງຢູ່ໃນລະດັບແບບເກົ່ານະພີ່ນ້ອງ. ແລ້ວບ່າວລອນຫັ້ນ ຕອນນັ້ນເນາະ ຫຼັງຈາກບໍ່ໄດ້ສອນແລ້ວ ບ່າວລອນກໍໄປເຮັດວຽກຢູ່ນຳ ໄປຂາຍເຄື່ອງນຳຈີນນຳຫຍັງແຫຼະ. ບ້ານເມືອງກໍມາຕະຫຼາດຕະເດ ຫຼືວ່າເຂົາອາດຊິມອງແນວໃດແຫຼະ ເຂົາອາດຊິມອງວ່າເຮົາ ໂອ້ຍ ໜີມາເຮັດສັງຢູ່ນີ້ ໄປເຮັດວຽກບ່ອນອື່ນບ່ອນນັ້ນບ່ອນນີ້ ເຂົາວ່າ ຈົບມາກໍບໍ່ໄດ້ເຮັດຫຍັງເນາະ ມາຢູ່ຊື່ໆເນາະ ຈັ່ງຊັ້ນຈັ່ງຊີ້ນະ. ຫຼັງຈາກນັ້ນຫັ້ນ ບ່າວລອນກໍໜີເນາະ ໜີຈາກຈຸດນັ້ນ ບ່າວລອນກໍມາເຮັດວຽກບ່ອນອື່ນ ຂຶ້ນໄປເຮັດວຽກຢູ່ວຽງແດ່ ລົງມາຢູ່ປາກເຊກະເລື້ອຍໆໄປຫັ້ນນະ. ມື້ໃດມື້ໜຶ່ງເດີ ບາງຄົນຫັ້ນເນາະ ມື້ໃດມື້ໜຶ່ງເຂົາເຈົ້າຮັ່ງມີດີໄດ້ຈັ່ງຊີ້ນະ ຕົວຢ່າງວ່າ ກັບເມືອບ້ານ ຂີ່ລົດໃຫຍ່ເມືອບໍ ມີເງິນມີຄຳແດ່ ເຮັດເຮືອນເຮັດຊານ ລ້ຽງເກືອເປືອມາມ ນ້ອງນຸ່ງເນາະ ເບິ່ງແຍງພໍ່ແມ່ຈັ່ງຊີ້ນະ. ເວົ້າງ່າຍໆ ເວົ້າພາສາແບບບ້ານໆໄດ໋ພີ່ນ້ອງ ບ່າວທອງລອນເວົ້າ ກະຊິມອງແລ້ວ ໂອ້ ໃນມຸມໜຶ່ງເດີ ມັນຊິມີຄົນສອງຈຳພວກນະພີ່ນ້ອງ ຄົນສອງຈຳພວກ. ຈຳພວກທີໜຶ່ງ ກະຈະດູໝິ່ນດູແຄນໃນລັກສະນະແບບຕີຄວາມຜິດໂລດ. ທຳອິດກະຈະເວົ້າວ່າ ໂອ້ຍ ມັນຮັ່ງມັນມີມາຈັ່ງໃດ ໃຜຊິໄປຫາເງິນລ່ຳເງິນລວຍໄວປານນັ້ນ ຍັງເດັກຍັງນ້ອຍຢູ່ ຄາວດຽວເຫັນຂີ່ລົດຂີ່ລາງລົດໃຫຍ່ມາຈັ່ງຊັ້ນຊີ້ ມັນຕ້ອງເຮັດຜິດກົດໝາຍແນ່ນອນ ມັນຕ້ອງໄປຄ້າຢາບ້າຢາລົວແນ່ນອນ ມັນຕ້ອງໄປເຮັດຜິດກົດໝາຍຄ້າຂອງເຖື່ອນແຫຼະ ມັນວ່າຊັ້ນ ມັນບໍ່ລ່ຳບໍ່ລວຍໄວປານນີ້ດອກ. ຄົນເຮົາບໍ່ແມ່ນວ່າຫາເງິນປີໜຶ່ງສອງປີຊິມາລ່ຳມາລວຍໂລດ ມັນຕ້ອງເຮັດສິ່ງທີ່ວ່າມັນຜິດກົດໝາຍບ້ານເມືອງ ມັນຕ້ອງຫາເງິນທາງລັດແຫຼະ ວ່າຊັ້ນເດ້. ຄັນເປັນຜູ້ຊາຍ ຄັນເປັນຜູ້ຍິງມັນກໍຕ້ອງເປັນແມ່ຈ້າງນາງເລງແຫຼະ ມັນຕ້ອງໄປຂາຍໂຕ ມັນຕ້ອງໄປແບບ ຕ້ອງໄປເອົາໂຕເຂົ້າແລກແຫຼະ ຈັ່ງຊັ້ນຈັ່ງຊີ້ຫັ້ນນະ ໄປຫາເງິນແບບບ່ອນທີ່ວ່າມັນ ບ່ອນເງິນບ່ອນຄຳບ່ອນເຖື່ອນຫັ້ນນະ ເວົ້າງ່າຍໆຊະ. ມັນຕ້ອງເປັນກະດີ ເປັນໂສເພນີ ເປັນສາຫາເງິນຫາຄຳແຫຼະ ກະຊິມອງໄປແນວນັ້ນຫັ້ນນະ ວ່າເຮົາໄປຫາເງິນແບບ ໄປຫາເງິນທາງລັດ ຄ້າຂາຍສິ່ງທີ່ຜິດກົດໝາຍຫັ້ນນະ ພີ່ນ້ອງ ກໍຊິມອງແນວນັ້ນເນາະ. ບໍ່ເຊື່ອ ບໍ່ເຊື່ອວ່າເຮົາຊິມີສັກກະຍະພາບ ບໍ່ເຊື່ອວ່າເຮົາຊິມີໄດ້ຂະໜາດນີ້ ຈັ່ງຊີ້ນະ. ເຂົາຄິດວ່າ ໂອ້ຍ ມັນບໍ່ເກັ່ງສ່ຳນັ້ນດອກ ມັນຄົງຊິຫາຢູ່ຫາກິນປຸບໆແປະໆ ພໍປານນັ້ນແຫຼະຫັ້ນນະ. ເຂົາບໍ່ຄິດ ເຂົາງຶດງໍ້ອັດສະຈັນ ເຂົາບໍ່ຄິດວ່າເຮົາຊິມາມີໄວປານນີ້ຫັ້ນນະ. ຄວາມໝາຍວ່າຊິປະມານນີ້ເນາະ. ຫຼາຍຄົນເຈີບໍ່ແບບນີ້ ລອງຄິດເບິ່ງເດີ. ແລ້ວຈຳພວກທີສອງກະຊິດີອົກດີໃຈຕາມເຮົາ ໂອ້ ມື່ນຕາອ້າປາກມາກ ຫຼືວ່າພໍ່ແມ່ໄດ້ເພິ່ງພາອາໄສ ກໍຫາເງິນຫາຄຳຮັ່ງມີດີໄດ້. ໂອ້ ເດັກນ້ອຍເກີດວານນີ້ນີ້ ໂອ້ ມັນຮັ່ງມັນມີ ມັນຕັ້ງຫຼັກປັກໂຕໄດ້ໄວປານນີ້ເນາະ. ຊົມເຊີຍເຂົາ ລູກເຕົ້າເຂົາເປັນດັບເປັນບີ ໂອ້ ຫາເງິນຫາຄຳໄດ້ ດີອົກດີໃຈ ຍົກຍ້ອງສັນລະເສີນເຮົາ. ມີແຕ່ຍ້ອງຢ່າງດຽວອີກບາດນີ້. ເກັ່ງ ອາດສາມາດ ມີເງິນມີຄຳໄດ໋ ມີເຮືອນມີຊານຈັ່ງຊັ້ນຈັ່ງຊີ້. ນີ້ຈຳພວກໜຶ່ງເນາະ. ຫາກສ່ວນໃຫຍ່ແຫຼະ ຈຳພວກຕ່າງດອກ ຈຳພວກນອກໆ ອອກໄປຈາກພີ່ນ້ອງເຮົາດອກ. ຫາກສ່ວນໃຫຍ່ເປັນພີ່ນ້ອງປ້ອງປາຍບ້ານເມືອງເຮົາຫັ້ນ ຊິເວົ້າຈັ່ງຊີ້ ຊິເວົ້າໃນປະເພດແບບທີໜຶ່ງ ກໍຄືດູໝິ່ນດູແຄນເຮົາວ່າເຮົາເປັນຈັ່ງຊັ້ນຈັ່ງຊີ້ຫັ້ນນະພີ່ນ້ອງ. ກໍຊິບໍ່ເວົ້າບໍ່ຍ້ອງບໍ່ຍໍດອກ ກໍຊິມອງຜິດໄປກ່ອນວ່າ ເຮົານີ້ໄປຄ້າສິ່ງທີ່ຜິດກົດໝາຍນັ້ນນີ້ມາ ຈຶ່ງລ່ຳຈຶ່ງລວຍຈັ່ງຊີ້ນະພີ່ນ້ອງ. ອັນນີ້ຈຳພວກນີ້ ຈຳພວກໃກ້ໂຕເດີ ຊິມັກເວົ້າເດີ ພີ່ນ້ອງປ້ອງປາຍບ້ານເມືອງເຮົານີ້ແຫຼະ. ຈະຈຸອື່ນ ຈຳພວກອື່ນຫ່າງໆອອກໄປ ເຂົາບໍ່ເວົ້າຈັ່ງຊັ້ນ. ເຂົາຊິເວົ້າວ່າ ຍັງເດັກຍັງນ້ອຍ ປະສົບຜົນສຳເລັດແບບນີ້ ຖືວ່າເອົາເປັນແບບຢ່າງ. ເຂົາເຮັດໄດ້ ຍົກຍ້ອງຍໍສັນລະເສີນເຂົາ. ໄອ້ປະເພດທີສອງນີ້ແມ່ນວ່າຄົນໄກຫ່າງ ຄົນບໍ່ແມ່ນພີ່ນ້ອງປ້ອງປາຍດອກ ຄົນຕ່າງຫາກເນາະ ຄົນນອກບ້ານນອກເຮືອນ ຫຼືວ່າຄົນບໍ່ແມ່ນຢູ່ໃນຂອບເຂດບໍລິເວນບ້ານເມືອງເຮົາ. ແຕ່ວ່າບ້ານເມືອງເຮົາແທ້ໆນີ້ ພີ່ນ້ອງປ້ອງປາຍຊິມອງໄປຈັ່ງຊັ້ນເດ້ພີ່ນ້ອງ. ບາງບ່ອນເດ້ ມອງຜິດນະ. ເຂົາຄິດວ່າຊະເຮົາວ່າ ເຂົາຄິດສະເໝືອນວ່າເຮົາຍັງເປັນເດັກນ້ອຍ ເປັນຄົນແບບຕ້ອຍຕ່ຳຕົກດິນ. ເຂົາຄິດວ່າເພາະວ່າເຂົາເຄີຍເຫັນເຮົາເປັນຄົນທຸກຄົນຍາກຊີ້ນະ ເຂົາຢາກມອງເຮົາແບບນັ້ນເລີຍນະ ໂດຍບໍ່ຄິດວ່າເຮົານີ້ກະຊິບໍ່ມື່ນຕາອ້າປາກ ເຮົາກະຊິບໍ່ເປັນບົວພົ້ນນ້ຳແດ່ບໍ ກະຊິຈົມດິ່ງຢູ່ໃນນ້ຳເລີຍຕະຫຼອດບໍຫັ້ນນະ. ເຮົາກໍຕ້ອງມີວັນໜຶ່ງເຮົາໃຫຍ່ກ້າໜ້າບານ ມີວັນໜຶ່ງເຮົາກໍຕ້ອງມີຄືໝູ່ຫັ້ນນະ ບໍ່ມີຫຼາຍເຮົາກໍມີລະດັບໜຶ່ງ ພໍໄດ້ຢູ່ໄດ້ກິນນຳໝູ່ນະ. ໂອ້ຍ ມັນເດີນຍາກເດ້ພີ່ນ້ອງ ຍາກຫຼາຍ. ຄັນພີ່ນ້ອງປ້ອງປາຍນຳກັນ ຊິຊ່ວຍເຫຼືອເກື້ອກູນກັນ ຊິຮັກຊິແພງກັນ ດຶງຈອງກັນນີ້ຍາກ. ບາງບ່ອນບາງທີ່ນີ້ຍາກ. ບໍ່ເວົ້າດອກພີ່ນ້ອງ ຫຼາຍບ່ອນຫຼາຍທີ່ ບາງຄົນກໍດີເນາະ. ບາງບ່ອນບາງທີ່ນີ້ ພີ່ນ້ອງເຮົາເອງນີ້ ໂອ້ຍ ດຶງຈອງກັນຍາກ ເອື້ອຍນ້ອງເຮົາ ສາຍຍາດໂລຫິດເຮົານີ້ ຍາກ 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 ວ່າແຕ່ບາງເທື່ອຢ້ານແຕ່ເຮົາລື່ນຊ້ຳນະ ເວົ້າງ່າຍໆ ຢ້ານແຕ່ເຮົາລື່ນຊ້ຳ. ມີໄດ໋ ບາງບ່ອນນະເປັນຈັ່ງຊັ້ນ ຢ້ານລື່ນຢ້ານເຫຼືອຊ້ຳ. ບັດເຮົາມີເງິນມີຄຳມາ ເບິ່ງ ຮັ່ງມີດີໄດ້ມາ ໂອ້ ບໍ່ອຶດແຕ່ພີ່ນ້ອງປ້ອງປາຍ ຄືບ່າວໂອ່ງຂີ້ຄ້ານ ບໍ່ອຶດແຕ່ພີ່ນ້ອງມາຫາ ມາຖາມມາໄຖ່ຈັ່ງຊັ້ນຈັ່ງຊີ້ໄດ໋ ຄືໆໄດ໋. ແຕ່ກີ້ຈັກແມ່ນພີ່ນ້ອງໄປຢູ່ໃສ ບັດຮັ່ງບັດມີມາແລ້ວ ບໍ່ອຶດແຕ່ພີ່ນ້ອງ ຈັກມາແຕ່ໃສພີ່ນ້ອງ ຫຼາຍໂພດ. ຈັ່ງຊັ້ນນະ ມັນເປັນຈັ່ງຊັ້ນ. ອັນນີ້ເວົ້າເລື່ອງໂອ່ງຂີ້ຄ້ານເດີພີ່ນ້ອງເດີ ປຽບທຽບ ປຽບເປີຍໃຫ້ຟັງ ເພື່ອເປັນບົດວິເຄາະ ເປັນບົດຮຽນເນາະ ໃຫ້ເຮົາໄດ້ຄິດ ໄດ້ມອງເຫັນພາບນະພີ່ນ້ອງ. ຄົນເຮົາເມື່ອເຮົາທຸກເຮົາຍາກ ບໍ່ມີໃຜທີ່ວ່າຊິອຸ້ມຊູຍູ້ໜູນເຮົາດອກ ມີແຕ່ຢ່ຳຍີ ມີແຕ່ຊ້ຳເຕີມ. ບັດເຮົາຮັ່ງມີ ບັດເຮົາຮັ່ງເຮົາມີມາແລ້ວ ເຮົາໂລ່ງເຮົາລັ່ງມາແລ້ວ ບໍ່ອຶດແຕ່ພີ່ນ້ອງເດ້ພີ່ນ້ອງ ບໍ່ອຶດແຕ່ພີ່ນ້ອງເດີ. ທ່ານຜູ້ຊົມ ທ່ານຜູ້ຟັງ ບໍ່ອຶດແຕ່ພີ່ນ້ອງ ແມ່ນບໍ່ລະ? ລອງພິຈາລະນານຳກັນເບິ່ງ. ຕອນນີ້ກໍບ່າວໂອ່ງຂີ້ຄ້ານລາວກະເລີນສາຍແລ້ວ ຫຼັງຈາກກັບມາບ້ານລາວເອງກະແຖວຂອບເຂດບໍລິເວນບ້ານລາວເນາະ ຜູ້ໃດທີ່ເປັນນັກທຸລະກິດນັ້ນນີ້ ກໍໃຫ້ລາວໄປຣີວິວເນາະ ຖ່າຍຄລິບຖ່າຍຫຍັງເນາະ ເພາະວ່າຍຸກນີ້ມັນເປັນຍຸກເທັກໂນໂລຢີເນາະ ເອີ້ນວ່າເປັນຍຸກໂຊຊຽວມີເດຍເນາະ ເອີ້ນວ່າຫາກິນໃນອອນລາຍແດ່ເນາະ ສ້າງຕົວຕົນ ຫຼືວ່າເກາະກະແສ ຂ້ອຍເກາະກະແສເຈົ້າ ເຈົ້າເກາະກະແສຂ້ອຍເນາະ ຕ່າງຄົນຕ່າງໄດ້ປະໂຫຍດຫັ້ນນະພີ່ນ້ອງ. ຂ້ອຍຈ້າງເຈົ້າເນາະ ເຈົ້າຣີວິວເຄື່ອງໃຫ້ຂ້ອຍ ຂ້ອຍເອົາເງິນໃຫ້ເຈົ້າ ເຈົ້າກໍໄດ້ປະໂຫຍດ ຂ້ອຍກໍໄດ້ປະໂຫຍດຫັ້ນນະ. ເພື່ອໃຫ້ເຂົາເຈົ້າຮູ້ຈັກແບຣນຂ້ອຍ ຮູ້ຈັກສິນຄ້າຂ້ອຍ ຮູ້ຈັກທຸລະກິດຂອງຂ້ອຍນະ. ກໍຈັ່ງຊັ້ນແຫຼະພີ່ນ້ອງເອີຍ ຕ່າງຄົນຕ່າງຊ່ອຍເຫຼືອກັນ. ລາວກໍບໍ່ໄດ້ວ່າໄປຂໍເຂົາໃດ ໄປແບມືຂໍເຂົາຊື່ໆໃດ໋ ລາວໄປເຮັດວຽກໃຫ້ເຂົາ ຫຼັງຈາກນັ້ນເຂົາກໍໃຫ້ເງິນລາວ ຄ່າຈ້າງ ຄ່າໂຕລາວຫັ້ນນະ. ບາງຄົນກໍອາດຊິອິດສາລາວບໍ ກໍບໍ່ຈັກວ່າເນາະ. ບາງຄົນກໍຍັງມອງວ່າລາວຂີ້ຄ້ານເອີຍ ມັນຂະຫຍະສັງຄົມ ໄປຊ່ອຍຫົວແຕກມັນອີ່ສັງເດ. ໄປຊ່ອຍຄົນອື່ນພຸ້ນ ຄົນດ້ອຍໂອກາດນັ້ນນີ້ ກໍມີຄືກັນ ເຂົາກໍຊ່ອຍຄືກັນ. ແຕ່ນີ້ປະເດັນຂອງບ່າວໂອ່ງຂີ້ຄ້ານ ບາງຄົນກໍແອນຕີ້ໄດ໋ ບາງຄົນກໍເວົ້າວ່າ ຊ່ອຍລາວຫຍັງ ລາວຂີ້ຄ້ານ ລາວບໍ່ມີປະໂຫຍດຫຍັງ ຢູ່ຊື່ໆ ກໍຍັງໄປຊ່ອຍລາວ. ກໍຍ້ອນວ່າຂີ້ຄ້ານຫັ້ນແຫຼະ ມັນກໍເປັນພະຍາດອັນໜຶ່ງໄດ໋ ເປັນປົມດ້ອຍອັນໜຶ່ງ. ຄົນຕ່າງປະເທດເຂົາເຫັນນີ້ ເຂົາບໍ່ໄດ້ມອງວ່າ ລາວເປັນຂີ້ຄ້ານໂດຍໂຕຂອງລາວເອງ ມັນເປັນພະຍາດອັນໜຶ່ງໄດ໋. ແຕ່ການທີ່ເຮົາໄປຊ່ອຍຄົນອື່ນ ໄປປຸກລຸກໃຫ້ເຂົາເຈົ້າມີພະລັງຕໍ່ສູ້ ມີກຳລັງໃຈ ບຸກບືນຕໍ່ສູ້ຊົນອອກຂຶ້ນມາຫັ້ນ ກໍເປັນການພັດທະນາຄົນຄືກັນ ຄົນທີ່ດ້ອຍໂອກາດຄືກັນ. ມີຮັ່ງມີດີໄດ້ ຢາກລ່ຳຢາກລວຍ ຢາກຮັ່ງຢາກມີຄືໝູ່ ລຸກຂຶ້ນມາສ້າງສາພັດທະນາ ສ້າງຖານະບົດບາດຄອບຄົວເຮືອນຊານ. ອັນນີ້ກໍຖືວ່າເປັນສິ່ງທີ່ດີຄືກັນ. ຂະໜາດຄົນລ່ຳຄົນລວຍ ຄົນລົງຄົນລ່ຳ ເຂົາກໍຍັງຊ່ອຍ. ອັນນີ້ເຮົາກໍຊ່ອຍຄືກັນ. ລັກສະນະຄົນແບບນີ້ກໍຊ່ອຍຄືກັນ. ຄົນງ່ອຍເປ້ຍເສຍຂາ ຄົນບໍ່ໄດ້ຮັບໂອກາດ ຄົນເກັ່ງກາດສາມາດ ຄົນສູ້ຊົນອັນອື່ນ ເຂົາກໍຊ່ອຍຄືກັນ. ບໍ່ແມ່ນວ່າແຕ່ຊ່ອຍແຕ່ລັກສະນະແບບນີ້ຫັ້ນນະພີ່ນ້ອງ. ເຮົາຈະໄປຄິດ ເຮົາເບິ່ງຫຼາຍໆແງ່ ຫຼາຍໆມຸມໄດ໋ພີ່ນ້ອງ. ປະເດັນກໍຄືເຮົາມາເວົ້າມື້ນີ້ ກໍເວົ້າເລື່ອງໂອ່ງຂີ້ຄ້ານເນາະ ເລື່ອງວ່າລາວຫັ້ນມີພີ່ນ້ອງປ້ອງປາຍມາຕຸ້ມມາລຸມຫຼາຍ ຫຼັງຈາກທີ່ລາວລົງລາວຫຼັງ. ອັນນີ້ປະເດັນທີ່ເຮົາເວົ້າມື້ນີ້. ທຸກບໍ່ວ່າດີມີຈຶ່ງວ່າພີ່ນ້ອງ ລຸງປ້າຈຶ່ງວ່າຫຼານ. ຈຸດປະສົງທີ່ເຮົາເວົ້າໃນມື້ນີ້ນີ້ ມີຄົນມາຕຸ້ມລຸມລາວຫຼາຍ ພີ່ນ້ອງປ້ອງປາຍ ຫຼັງຈາກທີ່ລາວໄດ້ເງິນໄດ້ຄຳມາ ລາວຮັ່ງລາວມີມາ ຄືໆແດ່ວ່າຊັ້ນຊະ. ເຂົາເຈົ້າກໍມາຖາມມາໄຖ່. ອັນນີ້ແຫຼະ ເຮົາມາປຽບທຽບໃຫ້ຟັງວ່າ ຄັນວ່າມີວ່າລົງວ່າຫຼັງນີ້ກໍບໍ່ອຶດແຕ່ພີ່ນ້ອງຫັ້ນນະ. ອັນນີ້ປະເດັນທີໜຶ່ງ. ປະເດັນທີສອງກໍແມ່ນເວົ້າເລື່ອງຍຸກ 90 ເພິ່ນໄດ້ດຶງໄດ້ຈ່ອງ ໄດ້ສ້າງກະແສ ໄດ້ນຳພາໃຫ້ລາວຮູ້ຈັກຫາເງິນຫາຄຳເນາະ ໃຫ້ລາວຊື້ໂທລະສັບ ລາວໄດ້ມີເງິນມີຄຳແລ້ວ ລາວກໍແອບສອນລາວຫາເງິນເນາະ ໃນເຟສບຸກ ເນື້ອຫາເຟສບຸກ ໃນຄລິບດຽວ ໃນຄລິບເຟສບຸກເນາະ ຫາເງິນໃນເຟສບຸກ ເພື່ອຫາເງິນຫາຄຳຫັ້ນແຫຼະ ສ້າງຕົວຕົນຂອງຕົນເອງ. ບ່າວຍຸກ 90 ນີ້ກໍແນະນຳລາວຊີ້ນະ. ກໍຖືວ່າລາວກໍໄດ້ຍ້ອນຍຸກ 90 ນີ້ ຍຸກ 90 ໄປຊ່ວຍລາວ ໄປດຶງລາວອອກຂຶ້ນຈາກໂອ່ງເຂົ້າສານ ເວົ້າງ່າຍໆຊະ ຄືລາວຕົກເປັນໜູນ້ອຍໆໂຕໜຶ່ງຕົກໂອ່ງເຂົ້າສານ ລາວກໍໄປຊ່ວຍໄປດຶງຂຶ້ນມາ. ກໍຈຶ່ງວ່າລາວຮູ້ສຶກວ່າລາວໄປແລ້ວ ລາວກໍມ່ວນ ບາດນີ້ລາວກໍໄດ້ເງິນໄດ້ຄຳ ລາວກໍຢາກໄປ ລາວຮູ້ຈັກຫາເງິນຫາຄຳ ກະຕືລືລົ້ນແລ້ວບາດນີ້ຫັ້ນນະ. ກໍໄດ້ຍ້ອນຍຸກ 90 ເນາະ ຊ່ວຍລາວຫັ້ນນະ. ຄົນເຮົາຄົນບໍ່ມີພີ່ແມ່ນນ້ອງ ຢູ່ໆແລ້ວເຂົາຊິມາຊ່ອຍເຮົາ ບໍ່ແມ່ນງ່າຍໃດ໋ພີ່ນ້ອງ ບໍ່ແມ່ນງ່າຍ. ບາງຄົນນະບໍ່ໄດ້ຍ້ອນພີ່ນ້ອງປ້ອງປາຍຕົວເອງຊ້ຳ ໄດ້ຍ້ອນຄົນອື່ນ ຍ້ອນສ້າງຮັກສ້າງແພງ ມີເອື້ອຍຮັກ ແມ່ຮັກ ຮັກເຮົາ ອີດູກູນາເມດຕາເຮົາ ຫຼາຍກວ່າຄົນເອື້ອຍນ້ອງພີ່ນ້ອງຕົວເອງຊ້ຳກໍມີໃດ໋. ອັນນັ້ນລາວບໍ່ແນ່ໃຈ ລາວໜ້າຈະບໍ່ແມ່ນພີ່ນ້ອງກັນ ແຕ່ວ່າບ້ານດຽວກັນ. ເພາະວ່າ ອັນນ່າ ບ່າວຍຸກ 90 ລາວກໍອາດຊິມາເປັນໃພ້ເປັນເຂີຍເນາະ ມາເປັນເຂີຍຢູ່ບ້ານບ່າວໂອ່ງຂີ້ຄ້ານ ບ່າວໂອ່ງຂີ້ຄ້ານກໍໃນນາມວ່າເພື່ອນບ້ານຊື່ໆ ແຕ່ວ່າຄວາມໝາຍວ່າລາວເຮັດຄອນເທັນເນາະ ແລ້ວລາວໄປ ບັງເອີນລາວໄປຫຼິ້ນໄປຫຍັງເນາະ ເຮືອນອາດຊິໃກ້ກັນບໍ່ເນາະ ລາວກໍທ່ຽວໄປຫຼິ້ນ ລາວເອົາໄປຖ່າຍ ໄປຫຍອກໄປໄຍຊີ້ນະ ລາວຄົນມັກຟອລໂລຄົນຊີ້ນະ ຄືບ່າວຍຸກ 90 ເນາະ. ຫຼັງຈາກໄປຖ່າຍກໍໄປບັດແລ້ວກໍເຫັນແຕ່ລາວນອນຊີ້ນະ ເຫັນໂອ່ງຂີ້ຄ້ານນະນອນ ກໍເລີຍຖ່າຍ ແລ້ວກໍມີຄົນມາຄອມເມັນ ມາກົດໄລກົດແຊ ຖືວ່າຄລິບຕົວນັ້ນນະ ມັນແຕກເນາະ ກໍໝາຍຄວາມວ່າຄົນເບິ່ງຫຼາຍເນາະ. ໂອ້ ລາວກໍເລີຍຕັ້ງເປັນຄອນເທັນຫຼັກເລີຍວ່າ ໂອ່ງຂີ້ຄ້ານ ໂອ່ງຂີ້ຄ້ານ ລາວກໍຕັ້ງເພຈໃຫ້ໂອ່ງຂີ້ຄ້ານຂຶ້ນມາເນາະ. ລາວກໍລົງກະລັງ ເຂົາກໍຮູ້ຈັກໂອ່ງຂີ້ຄ້ານ ເຂົາກໍຮູ້ຈັກອັນໄວລຸ້ນຍຸກ 90 ນີ້ຫຼາຍຂຶ້ນອີກຫັ້ນນະ. ກໍເລີຍລະ ສອງຄົນກໍເລີຍວ່າເປັນໄມ້ເມື່ອໃບເມົາກັນ ກໍໝາຍຄວາມວ່າເປັນໄດ້ເພິ່ງພາອາໄສກັນ ເປັນຄະນະໝໍລຳດຽວກັນ ເວົ້າງ່າຍໆຊະ ເປັນວົງດຽວກັນ ກໍໄປນຳກັນແຫຼະເນາະ. ໄປນຳກັນກໍບໍ່ອຶດ ແຕ່ວ່າຄົນຊິມາຈ້າງລາວໄປຣີວິວສິນຄ້ານັ້ນນີ້ ກໍຖືວ່າໄປນຳກັນ. ຖືວ່າບ່າວໂອ່ງຂີ້ຄ້ານຊິປະຍຸກ 90 ກໍບໍ່ໄດ້ ຊິເດີນສາຍດ່ຽວກໍບໍ່ໄດ້ ລາວກໍບໍ່ຈັກເນາະ ກະອາໄສຍຸກ 90 ນີ້ ເປັນຜູ້ນຳພາ ເປັນຜູ້ພາໄປເນາະ. ຍຸກ 90 ນີ້ກໍຊິປະໂອ່ງຂີ້ຄ້ານບໍ່ໄດ້ ເພາະມັນເປັນຕົວປະກອບກັນແຫຼະເດ້ ເປັນຕົວປະກອບກັນແຫຼະສອງຄົນນີ້. ໂອ່ງຂີ້ຄ້ານກໍປະບ່າວຍຸກ 90 ບໍ່ໄດ້ ບ່າວຍຸກ 90 ກໍປະໂອ່ງຂີ້ຄ້ານບໍ່ໄດ້ ກໍເລີຍວ່າໄປນຳກັນ ເພາະມັນເປັນຄູ່ກັນເດ້ ມັນເປັນຄູ່ກັນແລ້ວ ເປັນຂົ້ວບວກຂົ້ວລົບໄປແລ້ວ ມັນຕ້ອງໄດ້ໄປນຳກັນນະ ມັນຈັ່ງຊິເຂົ້າກັນເນາະ ເວົ້າງ່າຍໆຊະ ເຄມີມັນເລີ່ມເຂົ້າກັນແລ້ວ ຕ່າງຄົນຕ່າງກໍໄດ້ປະໂຫຍດ ກໍໄປນຳກັນ ໄດ້ເງິນມາກໍປັນກັນຊີ້ນະ ພີ່ນ້ອງເອີຍ. ອັນນີ້ເຂົາເຈົ້າກໍຫາເງິນຫາຄຳເຂົາເດີ ຢ່າໄປເວົ້າໃສ່ເຂົາ. ອັນນີ້ບ່າວທອງຫຼອນມາເວົ້າສູ່ຟັງໃນເຊີງລັກສະນະເປັນກາງ ໃນເຊີງລັກສະນະບວກເນາະ ຄິດໃນແງ່ທີ່ມັນດີເນາະ. ຕ່າງຄົນຕ່າງຫາເງິນຫາຄຳແລ້ວເນາະ ກໍດີແລ້ວທີ່ລາວບໍ່ໄດ້ໄປຂໍຜູ້ນັ້ນຂໍຜູ້ນີ້. ເຈົ້າມັກໃຫ້ລາວໄປຂໍບໍ່? ເລາະຂໍເຮືອນນັ້ນເຮືອນນີ້ ຫຼືວ່າໄປຂໍຢູ່ຂໍກິນຂອງຄົນອື່ນ ບໍ່ເຮັດບໍ່ຫາ. ລາວເຮັດຂອງລາວ ດູລາວໝັ່ນຂອງລາວຂຶ້ນມາແລ້ວ ກໍຊົມເຊີຍລາວທີ່ລາວເຮັດໄດ້ຫັ້ນນະພີ່ນ້ອງ. ຜູ້ໃດຢາກໂດ່ງຢາກດັງຄືລາວກໍລອງເຮັດຄືລາວເບິ່ງ ບໍ່ແມ່ນວ່າເຮັດຂີ້ຄ້ານຄືລາວດອກ ເຮັດແນວອື່ນ ໃຫ້ມັນເປັນກະແສນະ ໃຫ້ມັນເປັນກະແສໃນທາງທີ່ດີໄດ໋ພີ່ນ້ອງ. ລອງສ້າງຕົວຕົນຂອງຕົນເອງຂຶ້ນມາເນາະ ຄັນວ່າຢາກໂດ່ງຢາກດັງຄືລາວໄດ໋. ບໍ່ວ່າລາວເນາະພີ່ນ້ອງເອີຍ ຊົມເຊີຍວ່າຊັ້ນຊະ ທີ່ລາວຫາເງິນຫາຄຳໄດ້ເນາະ. ຕອນນີ້ລາວກໍມີຖານະຄອບຄົວທີ່ດີຂຶ້ນນະ ມີເງິນມີຄຳໃຊ້ຈ່າຍເນາະ ໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ເມຍ. ຫວັງວ່າຖ້າຕໍ່ໄປຍັງມີຄົນຈ້າງຄົນນຳໃຊ້ລາວຢູ່ເນາະ ລາວກໍອາດຊິເຮັດເຮືອນເຮັດຊານລາວຂຶ້ນມາກໍມີເນາະ. ຖ້າວ່າລາວມີທຶນມີຮອນ ລາວກໍຊິເຮັດເຮືອນເຮັດຊານລາວຫັ້ນແຫຼະເນາະ. ເອົາ ປະມານນີ້ເນາະ ບ່າວທອງຫຼອນມາເວົ້າສູ່ຟັງເນາະ ກ່ຽວກັບໂອ່ງຂີ້ຄ້ານ ແລ້ວກໍບ່າວຍຸກ 90 ເດີພີ່ນ້ອງເດີ. ຖ້າວ່າສົນໃຈເນາະ ວ່າຢາກຕິດຕາມລາວ ລອງພິມເຂົ້າໄປໃນຢູທູບ ໃນເຟສບຸກ ກໍເຫັນໂລດແຫຼະ ໂອ່ງຂີ້ຄ້ານ ບ່າວຍຸກ 90 ຂຶ້ນມາເນາະ ກໍຊິໄດ້ເຫັນຜົນງານເພງລາວແຫຼະ ລາວຮ້ອງເພງແຕ້ວແຕ້ແນວແຕ້ແນວຢູ່ ຄັກປານຫຍັງເນາະພີ່ນ້ອງ. ເອົາ ຕາມນັ້ນເນາະ. ຝາກກົດໄລກົດແຊກົດຕິດຕາມແດ່ເດີ ພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທເດີ. ກົດຕິດຕາມບ່າວທອງຫຼອນແດ່ເດີ ກົດໄລກົດແຊເດີ ຖ້າຊອບເນາະ. ມື້ໜ້າບ່າວທອງຫຼອນຊິເອົາເລື່ອງດີໆເນາະ ມາເວົ້າ ມາວິເຄາະ ມາໂອ້ມາລົມກັນອີກຕື່ມເນາະ. ພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ຝາກກົດໄລກົດແຊກົດຕິດຕາມບ່າວທອງຫຼອນແດ່ເດີ. ຂອບມຸກຂອບໃຈຫຼາຍໆ ພີ່ນ້ອງ. ຕ້ອງຂໍຕົວລາໄປກ່ອນເນາະພີ່ນ້ອງ. ບາຍບາຍ.